ສະບາຍດີ, ເຊີນຕິດຕາມຂ່າວປະຈຳວັນຂອງເມືອງພີນ. ເມືອງພີນຈັດກອງປະຊຸມເປີດກວ້າງຄັ້ງທີ 2 ສະໄໝທີ 12 ໃນຕອນເຊົ້າວັນທີ 23 ມິຖຸນາ 2025 ຢູ່ທີ່ສະໂມສອນໃຫຍ່ຂອງເມືອງ ໄດ້ມີກອງປະຊຸມຄົບຄະນະບໍລິຫານງານພັກເມືອງພີນ ເປີດກວ້າງຄັ້ງທີ 2 ສະໄໝທີ 12 ໂດຍການເປັນປະທານຂອງສະຫາຍ ພູລັດຕະນະ ພົມມະຫາໄຊ ເລຂາພັກເມືອງ, ເປັນກຽດເຂົ້າຮ່ວມຂອງສະຫາຍ ຄຳວິໄສ ພູຍຍະວົງ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ, ມີສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ, ເລຂາພັກຮາກຖານກຸ່ມບ້ານ, ເລຂາໜ່ວຍພັກບ້ານ ແລະ ເລຂາໜ່ວຍພັກຮາກຖານອ້ອມຂ້າງເມືອງເຂົ້າຮ່ວມ. ສະຫາຍ ພູລັດຕະນະ ພົມມະຫາໄຊ ເລຂາພັກເມືອງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ກອງປະຊຸມຈະໄດ້ດຳເນີນໄປເປັນເວລາ 3 ວັນ ຄື ແຕ່ວັນທີ 23 ຫາ 25 ມິຖຸນາ 2025 ຈຶ່ງສຳເລັດ. ເຊິ່ງກອງປະຊຸມຈະໄດ້ຄົ້ນຄວ້າຫຼາຍບັນຫາທີ່ສຳຄັນຂອງເມືອງ, ຈະໄດ້ລົງເລິກແຕ່ລະຂົງເຂດວຽກງານ ແລະ ພ້ອມກັນວາງແຜນປະຕິບັດແຕ່ລະວຽກງານຢ່າງລະອຽດ. ສະຫາຍ ເກດສະໜາ ບຸດຕະວົງ ຮອງເລຂາພັກເມືອງ ໄດ້ຜ່ານມະຕິຮັບຮອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກເມືອງພີນ ແລະ ຜ່ານທິດທາງ 5 ປີ 2025 ຫາ 2029 ທີ່ນອນໃນຂົງເຂດວຽກພັກ, ພະນັກງານ. ສະຫາຍ ທຳມະລາດ ມະນີວົງ ຮອງເລຂາພັກເມືອງ ໄດ້ຜ່ານແຜນດຳເນີນງານຄະນະບໍລິຫານງານພັກເມືອງພີນສະໄໝທີ 12. ສະຫາຍ ຄົມຄິດ ຍາຕິວົງ ຄະນະປະຈຳພັກເມືອງ, ຮອງເຈົ້າເມືອງ ໄດ້ຜ່ານທິດທາງແຜນພັດທະນາເສດຖະກິດສັງຄົມ 5 ປີ 2025 ຫາ 2029. ສະຫາຍ ສອນສະຫວັນ ວົງສີແກ້ວ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ໄດ້ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025. ກອງປະຊຸມໄດ້ຮັບຟັງການເຜີຍແຜ່ຄຳສັ່ງຂອງຄະນະປະຈຳພັກແຂວງ ສະບັບເລກທີ 2151/ຄປພຂ ລົງວັນທີ 12 ມິຖຸນາ 2025 ວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມທົ່ວແຂວງສະຫວັນນະເຂດ. ຈາກນັ້ນ, ກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກຂະແໜງປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຍຸຕິທຳ ແລະ ວຽກງານແຜນການ ແລະ ການລົງທຶນ. ຂໍຂອບໃຈທີ່ໃຫ້ກຽດຕິດຕາມຂ່າວ.